ມາອີກແລ້ວກັບກິດຈະກຳ Star Wars ໄດ້ດີທີສີ່ແລ້ວເນາະ, ຄົນເບິ່ງຄືຊິເບື່ອ ຄືຊິລຳຄານລະ. ດຽວຄລິບຕໍ່ໄປເຮົາຈະມາສຸ່ມສະກິນລີເຈນໃນຕູ້ຮ້ານຄ້າໃຫ້ເບິ່ງ. ພໍດີວ່າໄອດີນີ້ ໄອດີສຳລອງຕົວທີສອງຕົວນີ້ ແຕ້ມໃກ້ຊິຮອດແລ້ວ ກໍເລີຍວ່າຊິຈັດສຸ່ມຢູ່ຮ້ານຄ້າໃຫ້ເບິ່ງເລີຍ. ໄອດີນີ້ເປັນໄອດີທີ່ຊ່ວຍທີ່ສຸດເນາະ, ສຸ່ມໄປ 70-80 ເທື່ອຈຶ່ງໄດ້ Star Wars ແຕ່ເຮົາກໍບໍ່ແລກເນາະ, ເຮົາຊິສຸ່ມໃຫ້ມັນຮອດ 1000 ແຕ້ມ ເພື່ອໄປແລກສະກິນລີເຈນຂອງເລລີເນາະ. ແລະ ຄລິບຖັດໄປເຮົາຈະມາສຸ່ມຮ້ານຄ້າໂຕສະກິນລີເຈນໃຫ້ເບິ່ງ. ເຮົາຂາດອີກປະມານ 60 ແຕ້ມນີ້ແຫຼະ ກໍສາມາດເລືອກສະກິນລີເຈນໄດ້ໜຶ່ງໂຕໃນຮ້ານຄ້າ. ດຽວເຮົາມາເບິ່ງສຸ່ມກັນຕໍ່. ຕາມທີ່ເຮົາບອກໄປ ເຮົາເປັນຄົນຫຼິ້ນຫຼາຍໄອດີ ແຕ່ກໍບໍ່ມີເວລາຫຼິ້ນດອກ, ຫຼິ້ນໄອດີລະໜຶ່ງຫາສອງຕາແຕ່ລະມື້ ເພາະວ່າກິດຈະກຳຫຼັກໆເຮົາແມ່ນເປີດຮ້ານຄອມພິວເຕີ, ຮ້ານມິດເຕີບອດຈຳໜ່າຍຄອມພິວເຕີເດ້. ຊ່ອງເກມຕ່າງໆນີ້ເປີດມາເພື່ອເປັນງານອະດິເລກຊື່ໆ ເພື່ອລົງເກມທີ່ເຮົາມັກ ເພື່ອໃຫ້ຄົນອື່ນໄດ້ເບິ່ງນຳ. ບາງເທື່ອໄປຂີ້ໂມ້ໃຫ້ໝູ່ຟັງ, ໄປຂີ້ໂມ້ໃຫ້ຄົນອື່ນຟັງ ເຂົາເຈົ້າຈຶ່ງເຊື່ອວ່າເຕີມແທ້. ບາງຄົນເຂົາວ່າບໍ່ເຊື່ອ. ກໍຄືໄອດີສຳລອງຕົວທີສອງ ຕົວທີ່ເຮົາກຳລັງຫຼິ້ນຢູ່ນີ້ ກໍເຕີມໄປປະມານ 20 ປາຍລ້ານລະ. ສ່ວນໄອດີຫຼັກເຮົາແທ້ໆຫັ້ນເຕີມໄປ 200 ກວ່າລ້ານ. ສ່ວນໄອດີນ້ອຍສຸດ ໂຕຄລິບທີສອງຫັ້ນແມ່ນເຮົາເຕີມໄປປະມານໜ້າຈະບໍ່ເກີນ 5 ລ້ານໂຕນັ້ນ. ເຮົາຫຼິ້ນສາມໄອດີ ແຕ່ເຮົາເຕີມໄປຫຼັກໆກໍເກີນອັນນັ້ນລະເນາະ, ເກີນ 200 ກວ່າລ້ານລະ ສາມໄອດີ. ແຕ້ມເຮົາຄົບ 1000 ແຕ້ມແລ້ວ ເຮົາກໍມາແລກສະກິນເລລີລີເຈນ. ແລກຢູ່ນີ້ມັນຊິຄຸ້ມກວ່າເຮົາໄປສຸ່ມຢູ່ໃນຮ້ານຄ້າວົງລໍ້ໂຕຂອງມັນຫັ້ນ ມັນແພງ. ໂຕນັ້ນໝື່ນກວ່າເພັດຈຶ່ງໄດ້ສະກິນໜຶ່ງ, ແຕ່ໂຕນີ້ 3-4 ພັນເພັດກໍໄດ້ສະກິນໜຶ່ງແລ້ວ. ກິດຈະກຳໂຕນີ້ເຮົາສຸ່ມໄປໄດ້ເລລີນີ້ ເຮົາໜ້າຈະສຸ່ມໄປປະມານ 4000 ກວ່າເພັດ ເພາະວ່າເຮົາສຸ່ມໄປ 70 ກວ່າເທື່ອ, ຕົວຟຣີ 30 ຕົວ ແລ້ວກໍສຸ່ມເອົາເພັດສຸ່ມອີກປະມານ 40 ເທື່ອ, ຕີກົມໆໄປກໍປະມານ 3000 ປາຍ 4000 ນີ້ແຫຼະ. ຄັນຕົກເປັນເງິນກໍປະມານລ້ານປາຍ 2 ລ້ານ. ຄໍລັບຊັນເຮົາກໍເລື່ອນຂັ້ນເປັນຜູ້ສູງສົ່ງກັບບາດເນາະ. ໄອດີນີ້ກໍວ່າຊິຂາຍອອກຢູ່ ເພາະວ່າເຮົາມີຫຼາຍໄອດີເກີນໄປ, ວ່າຊິຕັ້ງໃຈຫຼິ້ນໄອດີໜຶ່ງໃຫ້ມັນຫຼັກໆ, ວ່າຊິເກັບແຕ່ໄອດີຫຼັກໂຕເຕີມຫຼາຍກວ່າໝູ່ຫັ້ນໄວ້, ສ່ວນໄອດີສຳລອງວ່າຊິປ່ອຍອອກ. ກໍເຮົາຊິຫຼິ້ນຫຼາຍໄອດີ ຍ້ອນເຮົາເອົາໄປດັນແຕ້ມແຄນຊື່ໆ ແລະ ເອົາມາສຸ່ມຫຼິ້ນເວລາເບື່ອ ເວລາໂຕຫຼັກມີຄົບ.